ສະບາຍດີເດີທຸກຄົນ ສະບາຍດີຕອນແລງຈາກເມືອງມາດຣິດ ປະເທດສະເປນທຸກຄົນ. ຕອນນີ້ບໍ່ແມ່ນຕອນສວຍເດີທຸກຄົນ ຕອນນີ້ເວລາ 8 ໂມງປາຍ 6 ກອບຈະໄປເບິ່ງຕາເວັນຕົກຢູ່ສະຖານທີ່ໜຶ່ງນະທຸກຄົນ. ເຫັນເຂົາເຈົ້າແນະນຳຢູ່ຕາມຣີວິວ ກະ EP ເກົ່າກະກັບໂຮສເທວ ແລ້ວກະໄປນອນພັກໜ້ອຍໜຶ່ງທຸກຄົນ. ກະຊິອອກໄປເດ້ 8 ໂມງປາຍ 7 ຕອນຄ່ຳເດ້ທຸກຄົນ. ຕາເວັນເລີ່ມໃກ້ຊິຕົກລະ. ເບິ່ງຄົນຍັງບັກຫຼາຍໆໜຶ່ງທຸກຄົນ. ນີ້ລະແວກນີ້ຫຼາຍອີ່ຫຼີ. ຫຼາຍແຮງ. ແມ່ນຖືກທາງແລ້ວບໍ່ນີ້? ຈາກໂຮສເທວຍ່າງໄປກໍປະມານ 30 ປາຍນາທີທຸກຄົນ. ຕອນແລກວ່າໄປຮອດພຸ້ນຈຶ່ງຊິຖ່າຍເນາະ ກໍເລີຍຖ່າຍບັນຍາກາດໃຫ້ທຸກຄົນເບິ່ງເລີຍຊະ. ຄົນແຮງຫຼາຍຕອນຄ່ຳນະ ເບິ່ງເນາະ. ນີ້ມິນິໂຊ. ຫຼາຍແຮງ. ເສື້ອຜ້າ ໝ່ອງຊັອບປິ້ງເລີຍເນາະ. ອັນນີ້ຢາສູບກັບເວບທຸກຄົນ ພອດ. ຖືວ່າຕອນເລີ່ມແລງມາແລ້ວກະເລີ່ມເຢັນຂຶ້ນໜ້ອຍໜຶ່ງທຸກຄົນ ອາກາດ. ນີ້ KFC ໃສ່ ໂອ້ 5 ດອນກໍມີທຸກຄົນ ເບີເກີ ໜ້າສົນໃຈເດ້. ມັນກິນ ກົບຊິກິນແຕ່ໄກ່ທອດເນາະ ຄືຈະກິນໄກ່ທອດ. ປໍຕິໂທ ຕັ້ງແຕ່ຍ່າງມາຄົນສ່ຳນີ້ເລີຍທຸກຄົນ. ຊີ້ແຫຼະ ປານບຸນທາດຫຼວງບ້ານເຮົາເນາະ. ໂອ້ ວ່າຢູ່ເປັນຫຍັງຄົນເບິ່ງ ລືມຮູດຊິບທຸກຄົນ. ລືມຮູດຊິບ ເມື່ອກີ້ນີ້ມັນໂລ່ງໆເນາະ ກໍເລີຍເອົາມືຈັບເບິ່ງ ແລ້ວກໍ ໂອ້ຍ ຕາຍລະ ລືມຮູດຊິບ. ໄປ. ຄົນສະອອນເນາະ ຄົນມາທ່ຽວຫຼາຍເລີຍທຸກຄົນ. ເບິ່ງບ້ານເບິ່ງເມືອງເຂົາເຈົ້າເນາະ ເບິ່ງຜູ້ເບິ່ງຄົນທຸກຄົນ. ຄົນບ້ານເຂົາເຈົ້າກໍຄືບຣາຊິວແນ່ເນາະ. ຄົນດຳກໍເຫັນ ແຕ່ວ່າບໍ່ເຫັນຫຼາຍທຸກຄົນ. ທຸກຄົນ ຕຶກສູງກໍມີເນາະ ສູງ ແຕ່ຈະເປັນຊົງແບບບໍ່ແມ່ນໂມເດີນເນາະ ບໍ່ແມ່ນຍຸກນີ້. ໄດ້ຍ່າງຜ່ານອັນສວນສາທາລະນະຕິນີ້ ໂອ້ ຄົນຫຼາຍແຮງ. ແຕ່ບໍ່ຮູ້ວ່າຢູ່ນີ້ມີດຶງກະເປົາອີ່ຫຍັງຫຼາຍບໍ່ທຸກຄົນ ກົບກໍບໍ່ຮູ້ຄືກັນເນາະ ຂໍ້ມູນ. ຄົນຫຼາຍ everywhere ເລີຍ ຄົນຫຼາຍທຸກບ່ອນເນາະ. ຍ່າງໄປນຳ ແລ້ວກໍເບິ່ງແຜນທີ່ໄປນຳທຸກຄົນ. ໂອ້ ອັນນີ້ ໂມນູສໂຕ Monumento. ເຫັນບໍ່? ຕາເວັນຈະຕົກຝັ່ງນີ້ທຸກຄົນ. ເບິ່ງທຸກຄົນ ຖ້າຂຶ້ນຂັ້ນໄດ ປາດໂທ້ ຄົນບັກຫຼາຍ. ຜູ້ໃດກໍມາເບິ່ງຕາເວັນຕົກຢູ່ນີ້ເນາະ. ຕອນນີ້ 8 ໂມງ 23 ທຸກຄົນ ຕາເວັນຕົກ 8 ໂມງ 40 ເນາະ. ບາງຄົນກໍຍ່າງສວນທາງລົງຂຶ້ນໄປເລີຍ. ອ້າ ຄົນບັກຫຼາຍພຸ້ນນະ. ໂອ້ໂຫ ຜູ້ໃດກໍມາເບິ່ງຕາເວັນຕົກເດ້ນີ້. ຄົນນັ່ງຢູ່ເດີ່ນຫຍ້າ ເອົາເບຍມາກິນ ເອົາຫຍັງມາກິນເຕັມເລີຍທຸກຄົນ. ຂອງກິນອີ່ຫຍັງເດ້. ສົມພໍເຂົາເຈົ້າມັກຕາເວັນຕົກເນາະ ມັກເບິ່ງຢູ່ລາວຫັ້ນ ຢູ່ໄທອີ່ຫຍັງນະ ບໍ່ ຄົນນັ່ງເຕັມເລີຍ. ເຫັນຕາເວັນຕົກເນາະ. ກົບກໍບໍ່ເຫັນດົນແລ້ວເດ້ຕາເວັນຕົກ ຕັ້ງແຕ່ມາຢູໂຣບພຸ້ນແຫຼະ. ແຊບເບິ່ງ. ໂອ້ ຈະເປັນວິວເຫັນເມືອງທຸກຄົນ. ປາ ບາງຄົນກໍແຊມເປນມາ. ອໍ ເປັນວິວເມືອງເດ້. ປາ ຄົນຫຼາຍຂະໜາດ. ໂອ້ ເອົາໂທລະສັບຖ່າຍທຸກຄົນ. ມັນກໍບໍ່ໄດ້ງາມປານນັ້ນເດ້ທຸກຄົນ. ມັນກະທຳມະດາເນາະ ສຳລັບບ້ານເຮົາມີແດດຫັ້ນນະ ແຕ່ສຳລັບເຂົາເຈົ້ານີ້ແບບ ພຸ້ນ ນັ່ງເຕັມ ກໍແຄ່ເຫັນເມືອງຊື່ໆ. ວິວກໍເຫັນເມືອງຈັ່ງຊີ້ທຸກຄົນ. ບາງຄົນນັ່ງ ມັນທຳມະດາສຳລັບເຮົາເນາະ. ໂອ້ ຄົນນັ່ງເຕັມເລີຍ. ເອົາແຕ່ງ ມີຄົນຂາຍເບຍອີກເດ້ ເສີບເຖິງທີ່ເດ້. ຜູ້ສາວງາມເນາະ. ບໍ່ແມ່ນຄົນສະເປນຕິ? ເຮົາເປັນຊາຍໂສດເນາະທຸກຄົນເນາະ ເຫັນຜູ້ສາວເຮົາກະຈະທ້ວງໜ້ອຍໜຶ່ງເປັນທຳມະດາ. ໂອ້ ໃສ່ມຸມນີ້ຈະເຫັນຕົ້ນໄມ້ຈັ່ງຊີ້ ຈັ່ງຊີ້ງາມນີ້. ໂອ້ ມັນອໍໂຕ້ທຸກຄົນ. ນີ້ ກັບຕາເຫັນກໍປະມານນີ້ແຫຼະ. ໂອ້ ມັນອໍໂຕ້. ສຳລັບກົບຈັ່ງໃດກະບ້ານເຮົາທຸກຄົນ ລາວໄທ ຕາເວັນຕົກງາມເນາະທຸກຄົນ. ສະຖານທີ່ນີ້ຊື່ວ່າ Templo de Debod ທຸກຄົນ. ດຽວກົບຊິອ່ານປະຫວັດໃຫ້ທຸກຄົນຟັງ. ເປັນວິຫານໂບຮານແຫ່ງໜຶ່ງ ສ້າງຂຶ້ນໃນອີຢິບ ລາວສະຕະວັດທີ 2 ກ່ອນຄຣິສຕະກະລາດທຸກຄົນ. ປາດໂທ້ ກ່ອນຄຣິສຕະກະລາດ ກ່ອນປີ 2000 ຕອນນີ້ 2026. ອໍ ໂຄດດົນເລີຍ. ເພື່ອບູຊາເທບພະເຈົ້າອາມຸນທຸກຄົນ. ຕໍ່ລັດຖະບານອີຢິບເນາະ ໄດ້ມອບໃຫ້ສະຖານທີ່ນີ້ໃຫ້ກັບປະເທດສະເປນທຸກຄົນ ເປັນຂອງຂວັນເພື່ອຂອບໃຈທີ່ຊ່ວຍອະນຸລັກ ໂບລານະສະຖານຈາກໂຄງການການສ້າງເຂື່ອນອັດສະວານ ແລ້ວຈຶ່ງຍ້າຍມາຕັ້ງທີ່ກຸງມາດຣິດໃນ ຄ.ສ. 1972 ທຸກຄົນ. ປັດຈຸບັນເປັນສະຖານທີ່ທ່ອງທ່ຽວທີ່ນິຍົມທີ່ສຸດ ໂດຍສະເພາະແມ່ນຊ່ວງຕາເວັນຕົກ ຊ່ວງແລງໆ ຈັ່ງຊີ້ເນາະ. ສັງເກດເບິ່ງກໍຄົນມາຫຼາຍທຸກຄົນ. ໂບລານະສະຖານຫັ້ນຈະຕັ້ງຢູ່ພຸ້ນທຸກຄົນ ດຽວກໍໄປຖ່າຍໃຫ້ເບິ່ງເນາະ. ມັນມີຟຸກຊ່ອງອີກໄດ໋ຫັ້ນ ຄົນເມົາເນາະ ມີເບຍຂາຍເຖິງທີ່ອີກ. ຫ້ວຍ ມັນກໍຄັກເລີຍເວີຍ ຄົນຂາຍເບຍກໍຍ່າງໄປຍ່າງມານີ້. ສຳລັບກົບແມ່ນ ອັນນີ້ຄວາມວ້າວເດີ້ທຸກຄົນ ອັນນີ້ໂດຍສ່ວນໂຕເດີ້ ຄັນເຕັມ 10 ນີ້ໃຫ້ 3. ມັນບໍ່ໄດ້ວ້າວ ມັນບໍ່ໄດ້ງາມອີ່ຫຍັງປານນັ້ນ. ບ້ານເຮົາງາມກ່ອນ ເລື່ອງຕາເວັນຕົກ. ກົບຍົກໃຫ້ຫຼວງພະບາງທີໜຶ່ງ. ຫຼວງພະບາງກັບແຄມຂອງເນາະທຸກຄົນ ຢູ່ຫຼວງພະບາງ ຢູ່ຕົວເມືອງແຫຼະ ຍ່າງລົງໄປແລ້ວເບິ່ງຕາເວັນຕົກ. ຫຼວງພະບາງກັບພູເຂົາຄວາຍ ຜາໄດທຸກຄົນ ທີ່ວ່າກົບໄປຍ່າງປ່າ ສຸດຍອດແຫຼະ ງາມອີ່ຫຼີ ແບບສີທອງອະລ່າມ ແບບ ໂອ້ ຕາເວັນຕົກນີ້ແມ່ງ ໃຊ້ຄຳວ່າສຸພາບ ແບບໂຄດພໍ່ໂຄດແມ່ງາມທຸກຄົນ ງາມອີ່ຫຼີ. ມັນແບບແສງ ມັນຈະເປັນແສງຕາເວັນຕົກ ແລ້ວມັນຈະແສງສີທອງປະກາຍ ມັນຈະສ່ອງລົງແມ່ນ້ຳ ເຫັນພູເຂົາ ເຫັນອີ່ຫຍັງແບບສຸດຍອດ ສຸດຍອດອີ່ຫຼີ ແບບ ໂອ້ ສຸດໆ. ສຽງເພງເນາະ ມີການຮ້ອງເພງບໍ່ວະ ຫຼືວ່າເປີດເພງບໍ່? ຄືຊິແມ່ນເປີດເພງເນາະ ສຽງດັງ. ກໍງາມແຮງ ງາມແຮງ ແບບມັນອາດຈະວ້າວສຳລັບເຂົາເຈົ້າເນາະທຸກຄົນ. ບ້ານເຂົາເຈົ້າດົນໆຈະເຫັນແດດອອກ ຕາເວັນຕົກຈັ່ງຊີ້ ຄືເບວຢຽມຄືກັນເດ້. ອ້າຍຮັກກົບກໍວ່າເປັນສ່ວນໜ້ອຍທີ່ວ່າຈະເຫັນຕາເວັນຕົກ ມັນບໍ່ຄືບ້ານເຮົາທຸກຄົນ. ແຕ່ມາສະເປນນີ້ເຫັນແສງແດດເນາະ ເຫັນແສງແດດກັບເຫັນຕາເວັນຕົກນີ້ ຄົນກໍເລີຍວ້າວນະ ພາກັນຖ່າຍຮູບເຕັມເລີຍ ທັງໆທີ່ມັນກະ ສຳລັບເຮົາມັນກະບໍ່ໄດ້ວ້າວ ບໍ່ໄດ້ອີ່ຫຍັງປານນັ້ນ. ແຕ່ສຳລັບຄົນຢູ່ນີ້ເນາະ ຄົນບໍ່ມີເນາະ ຄົນບໍ່ມີ ຫ້ວຍ ມັນກະວ້າວແຫຼະ ຟີລດຽວເຮົາມາເຫັນຫິມະຄັ້ງແລກຫັ້ນແຫຼະ. ບ້ານເຮົາບໍ່ມີ ເຮົາກໍແບບ ວ້າວ ເຂົາເຈົ້າເລີຍແບບ ໂອ້ ອີ່ຫຍັງຊ່ຳນີ້ຊື່ໆ ຫັ້ນນະເນາະ. ກໍເປັນຈັ່ງຊັ້ນແຫຼະ ຄົນບໍ່ມີ ມັນກໍຈະແບບ ວ້າວ ອັນຄົນມີມັນກໍເຊີຍໆ ທຳມະດາ ລຶ້ງແຫຼະ. ເດ້ທຸກຄົນ ຕາເວັນຕົກແລ້ວຄັບ ປະມານນີ້. ຕອນນີ້ເປັນຟ້າເປັນສີທອງ ຟ້າເປັນສີທອງ. ບໍ່ເຫັນຕາເວັນຫຍັງເດ້. ເປັນວິວເມືອງເນາະ. ຂາຍເບຍເສີບທັງທີ່ເບິ່ງ. ເບຍ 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 ເບຍ. ສຳລັບກົບຄັນຊິວ້າວນີ້ແບບ ມັນຕ້ອງມີອີ່ຫຍັງແບັກກຣາວແບບອະລັງການ ງານສ້າງນະທຸກຄົນ. ເຮົາກໍເລີຍແບບທຳມະດາກັບຕາເວັນຕົກຢູ່ນີ້. ອັນນີ້ມັນຟ້າລະເບີດເນາະທຸກຄົນ. ມື້ໜຶ່ງມັນຈະລະເບີດຢູ່ປະມານເທົ່າໃດ 5 ນາທີບໍ່ ຫຼືວ່າ 10 ນາທີເນາະ. ຫຼັງຈາກຕາເວັນຕົກແລ້ວອີກ 5 ຫາ 10 ນາທີ ມັນຈະບູມເປັນສີທອງປະກາຍ. ອັນນີ້ແມ່ນຊ່າງພາບບອກໄດ໋ນີ້ ອ້າຍຮັກກົບເນາະ ຊ່າງພາບລາວແນະນຳວ່າ ຕາເວັນຕົກທີ່ງາມນີ້ແມ່ນຕອນນີ້ແຫຼະ ສີທອງນີ້. ມື້ໜຶ່ງຈະມີແຕ່ປະມານ 10 ນາທີບໍ່ ປະມານນີ້ແຫຼະ ກົບກໍບໍ່ຈື່ຂໍ້ມູນດີ. ຕໍ່ມື້ໜຶ່ງ ຢາກຖ່າຍຕ້ອງຖ່າຍຕອນນີ້ຈຶ່ງງາມ. ເນາະທຸກຄົນ ຕອນນີ້ກົບກະກຳລັງຊິຍ່າງກັບໂຮສເທວທຸກຄົນ ກັບຫ້ອງພັກ. ຕອນນີ້ເວລາ 10 ໂມງປາຍ 10 ທຸກຄົນ. ເບິ່ງບັນຍາກາດຕອນຄ່ຳ. ຕອນຄ່ຳກໍງາມ ແລະຄົນກໍຍັງຫຼາຍຢູ່ 10 ໂມງປາຍແລ້ວ ກໍຍັງຫຼາຍຢູ່ທຸກຄົນ. ໂຫດເນາະ ຄົນມາທ່ຽວຫຼາຍອີ່ຫຼີທຸກຄົນ ເຫັນໄໝ? ແລະລົດຕຳຫຼວດນະ ກໍກາຍໄປກາຍມາ ວືໆໆໆ ແບບ ນີ້ຊີ້ນະ ນີ້ນະ ນະ. ກາຍໄປກາຍມາແບບສຽງດັງຂະໜາດເລີຍ ວູ້ໆ ນີ້ແຫຼະ. ຕອນຄ່ຳກະງາມໄປອີກແບບເນາະ. ເດ້ ລົດຕຳຫຼວດອີກແລ້ວ ຂີ່ອ້ອມເມືອງເລີຍນະທຸກຄົນ. ລົດຕຳຫຼວດຫຼາຍໆ ຄົນກໍຫຼາຍເນາະ. ບໍ່ຮູ້ວ່າຢູ່ລະແວກນີ້ມີການດຶງກະເປົາ ຫຼືວ່າລັກເຄື່ອງລັກຂອງຫຼືບໍ່ ກົບກໍບໍ່ຮູ້ເລີຍເດ້ນີ້. ກໍມີແຕ່ເຮົາມີສະຕິແຫຼະທຸກຄົນ. ຄືກົບນີ້ກະຈັ່ງຊີ້ເດ້ ໃຫ້ທຸກຄົນເບິ່ງ ຈັ່ງຊີ້ ເອົາຢູ່ທາງໜ້ານີ້ ແລ້ວມືໜຶ່ງກໍຈັບຈັ່ງຊີ້ ຈັ່ງຊີ້ແຫຼະ ຍ່າງກະ ເຮົາກະລະວັງໂຕໃຫ້ດີທີ່ສຸດ. ໂທລະສັບກະຈັບຈັ່ງຊີ້ ໃສ່ກັບອັນນີ້ ກະເປົາ. ໂອ້ ຄົນຫຼາຍ ຝັ່ງນີ້ກໍຫຼາຍ ຝັ່ງນັ້ນກໍຫຼາຍ. ກົບໜ້າຈະແວ່ຊື້ໂຢເກີດທຸກຄົນ ໄດ້ກິນໂຢເກີດເນາະ. ລາຄາມັນກະບໍ່ໄດ້ແພງແດ່ເດ້ ມັນກະບໍ່ຮອດ 2 ຢູໂຣນະ ປະມານ 50 ບາດບໍ ໜຶ່ງຈຸດປາຍຢູໂຣເນາະທຸກຄົນ. ມັນກະໂອເຄ 1 ລິດພຸ້ນ. ກິນມື້ເຊົ້ານີ້ແຊບຂະໜາດ ຈົນຊິເບິດລະ ກິນຫຼາຍ. ແມັກໂດນັລ ວ່າຊິລອງກິນ KFC ແຕ່ວ່າມື້ນີ້ໂຄຕ້າເຮົາໝົດແລ້ວເນາະທຸກຄົນ ຄ່າກິນເຮົາເບິດໄປຫຼາຍແລ້ວ ເພາະວ່າກົບຈະມີງົບເນາະ ຈະມີງົບແບບງົບທ່ຽວທຸກຄົນ ມື້ໜຶ່ງ ເພດານລິມິດເຮົາສ່ຳນີ້ ຄັນກາຍແລ້ວກະຢຸດກ່ອນ. ໂອ້ ຄົນບັກຫຼາຍ. ເບິ່ງທຸກຄົນ ຄົນນັ້ນໂຮມເລສ ມີຫຼາຍຢູ່ເນາະ ນອນກັນຈັ່ງຊີ້ເລີຍ. ໂອ້ໂຫ ພິລຶກ ນອນແບບຈັ່ງຊີ້ແລ້ວກໍຂໍເງິນ. ໂອ້ ມີເນາະ ປະເທດຈະເລີນ ຢູ່ເຕັມຕົວເມືອງຈະເລີນສ່ຳໃດກໍມີໝົດເນາະ. ອໍ ຢູ່ແຖວນັ້ນແຮງຫຼາຍຄົນ. ປາຕິໂຕ ຊ່ວງນີ້ໜ້າຈະເປັນຊ່ວງໄຮຊີຊັນທຸກຄົນ ແບບຄົນມາທ່ຽວຫຼາຍນະ. ບໍ່ວ່າຊິຫຼາຍຈັ່ງຊີ້ເບິດປີ. ຫ້ວຍ ພຸ້ນ ໂອ້ໂຫ ສະອອນ ສະອອນ ຍອມ ອ່ອນຄົນເນາະທຸກຄົນ ຄົນຫຼາຍໂພດ. ໂອ້ຍ ໄປ ລະແວກທາງໜ້າ ທາງລົງລົດໄຟໃຕ້ດິນທຸກຄົນ ຄົນແຮງຫຼາຍ. ກໍມີພວກຕາກ້ອງທຸກຄົນ ມາອັນນັ້ນຖ່າຍຮູບ ແບບຄືຢູ່ຝຣັ່ງເລີຍ ຄືຢູ່ປາຣີເລີຍ. ເອົາໄອແພັດແລ້ວກະຖ່າຍຮູບຕອນກາງຄືນໃຫ້. ຫຼາຍໆ. ນີ້ ຖ່າຍຮູບຈັ່ງຊີ້ເດ້ ແລ້ວກະ AirDrop ໃຫ້ທຸກຄົນ ເອົາໄຟລ໌ໃຫ້. ກາງຄືນກໍງາມໄປອີກແບບເນາະ. ມີແສງໄຟແລ້ວກໍງາມອີກ. ເສັ້ນນີ້ແມ່ນຕອນສວຍ ກົບຍ່າງຜ່ານແລ້ວທຸກຄົນ. ອັນນີ້ເປັນຕອນຄ່ຳເນາະ. ຕຶກນີ້ງາມ ເປີດໄຟໃສ່ຢ່າງງາມ. Todo lo demás no vale. ໂອ້ ເອົາອີກແລ້ວ ຄົນໂຮມເລສທຸກຄົນ. ມີຜ້າປູເນາະ ຮອງນອນ ແລ້ວກໍຜ້າຫົ່ມ ໝອນ ຈັ່ງຊີ້ເລີຍ. ອັນນີ້ຜູ້ຍິງເດ້ນີ້ ຜູ້ຍິງກັບຜູ້ຊາຍ. ແລ້ວກົບເຫັນໜ້າແວບໆ ເມື່ອກີ້ນີ້ ງາມອີກເດ້ ບໍ່ໄດ້ຂີ້ຮ້າຍອີກເດ້ທຸກຄົນ. ແລ້ວເຂົາເຈົ້າຈະເຈັບຍ່ຽວ ເຈັບອຶ ເຮັດຈັ່ງໃດເນາະ? ງົງບໍ່ທຸກຄົນ? ເຂົາເຈົ້າຊິໄປເຮັດ ໄປອັນນັ້ນຢູ່ໃສນະ? ຫ້ອງນ້ຳຊີ້ນະ. ຄົນຢູ່ນີ້ກໍບໍ່ໄດ້ສູງຫຼາຍນະທຸກຄົນ. ແບບເຮົາຄິດແຕ່ວ່າຝຣັ່ງຊິແບບຕ້ອງໂຕໃຫຍ່ໆ ສູງໆ ກໍບໍ່ສະເໝີໄປເນາະ. ກົບມາສ່ຳນີ້ນະ ກົບກໍປະມານແມັດ 70 ກົບກໍບໍ່ໄດ້ສູງເນາະ ກໍສ່ຳຊາຍເອເຊຍ ລາວ ໄທ. ຄືວ່າເຮົາກໍບໍ່ໄດ້ຮູ້ສຶກວ່າເຕ້ຍກວ່າເຂົາຫຼາຍນະ. ກໍສະແດງວ່າຄົນສະເປນກໍແລ້ວແຕ່ຄົນເນາະ ບາງຄົນກໍໂຕໃຫຍ່ສູງ. ຜູ້ຍິງບາງຄົນນະ ໂຕນ້ອຍສ່ຳຄົນລາວເດ້ ພຽງບ່າກົບ ພຽງໄຫຼ່ກົບກໍມີ. ເບິ່ງທຸກຄົນ ລະຫວ່າງທາງກັບກໍເຫັນເຂົາເຈົ້າຂາຍເຄື່ອງຈັ່ງຊີ້ ກຽມອັນນີ້ກຽມຮູບໄດ້ນີ້ ຕຳຫຼວດມາແລ້ວດຶງຮູບຂຶ້ນແລ້ວແລ່ນໜີເລີຍ. ເບິ່ງ ເປັນຈັ່ງຊີ້ເດ້ ຂາຍຈະເປັນແບບພວກແບຣນເນມເນາະ ແບຣນເນມ ແຕ່ກໍໜ້າຈະເປັນໄຮເອັນແຫຼະທຸກຄົນ ບໍ່ແມ່ນຂອງແທ້ 100% ດອກ. ຢູ່ແບບແຄມຂອງບ້ານເຮົາເນາະ ເດ້ ມີກະເປົາແບຣນເນມຕ່າງໆ ເຫັນໄໝ? ກະເປົາລຸຍອີ່ຫຍັງມີຄົບ. ຢູ່ນີ້ຊື້ຍາກເດ້ ສ່ວນຫຼາຍມີແຕ່ຂອງແທ້ເນາະທຸກຄົນ. ແຕ່ວ່າມີແຕ່ຄົນດຳເນາະຂາຍເນາະ. ເຂົາຈະອ້ອມປິ່ນຫຼັງໃສ່ກັນຈັ່ງຊີ້ເລີຍເດ້ ອ້ອມເປັນແບບສີ່ຫຼ່ຽມເລີຍ ປິ່ນຫຼັງໃສ່. ຄັນເຫັນຕຳຫຼວດມາໜ້າຈະຮຸບໄປເລີຍນະນີ້ນະ. ເສື້ອເຕະບານອີ່ຫຍັງກໍມີເນາະ. ອີ່ຫຼີເດ້ເນາະ ມາໃສ່ຂອງປອມຢູ່ນີ້ກໍບໍ່ໄດ້ຮູ້ເດ້ ວ່າເຮົາໃສ່ຂອງປອມເດ້ເນາະ. ໃສ່ລຸຍຊິ ໃສ່ກະເປົາອື່ນໆຊິ. ກຽມໄດ້ຫັ້ນ ກຽມແບບປຶບປັບແລ້ວດຶງຂຶ້ນທຸກຄົນ. ແລ້ວກໍມີໂຊຢູ່ພຸ້ນເນາະ ໜ້າຈະໂຊຄວາມສາມາດອີ່ຫຍັງຕ່າງໆ. ເອົານ້ຳອັນນີ້ທຸກຄົນ ສີດາ ນີ້ລາຄາ 1.85 ຢູໂຣ ປະມານ 4 ໄລ່ 50 ພັນຊະ. ເອົາ 2 ດອນ 70 ບາດ ໂອເຄ. ນີ້ ເຂົ້າກໍມີທຸກຄົນເດ້ ເຂົ້າກ່ອງ ຈັ່ງຊີ້ ເຂົ້າເວບເອົາ ເອົານ້ຳໃສ່ບໍ່ ແລ້ວເວບ 1.4 ດຽວມື້ອື່ນເຊົ້າມາຊື້ເນາະ. ໂອເຄເດ້ນີ້ 1 ນາທີເວບ. ທຸກຄົນ ເບິດໄປສ່ຳນີ້ 4.2 93 ພັນກີບ 140 ບາດຊະ. ເອົາ ໄລ່ ອັນນີ້ມັນກໍຖືວ່າກໍໂອເຄເດ້ທຸກຄົນ ລິດໜຶ່ງ ລິດໜຶ່ງ. ໂອ້ ເຈັບຄໍ ກິນກ່ອນເນາະ. ສີດານີ້ມັກຂະໜາດເລີຍ. ແຊບ. ຫຼືວ່າຝຣັ່ງເນາະທຸກຄົນ ພາສາໄທ. ຢາກນອນແລ້ວເນາະຕອນນີ້ ຕອນນີ້ 11 ໂມງແລ້ວທຸກຄົນ. ດຽວກິນອັນນີ້ແລ້ວກໍຂຶ້ນໄປນອນພັກທຸກຄົນ. ເຈີກັນຄລິບໜ້າເດີທຸກຄົນ. ຂອບໃຈທຸກຄົນທີ່ເບິ່ງຈົນຈົບ. ຖ້າຜູ້ໃດຢາກ Venmo ກໍສາມາດ Venmo ໄດ້ເນາະທຸກຄົນ. ເງິນຫັ້ນເຂົ້າກົບເດີ ເພາະວ່າເອື້ອຍແອນ Venmo ໃຫ້ເອື້ອຍແອນ ເອື້ອຍແອນກໍ MoneyGram ໃຫ້ກົບຄືເກົ່າເນາະທຸກຄົນ. ຂອບໃຈທຸກຄົນທີ່ support ແລ້ວກໍສາມາດ Zelle ເຂົ້າມາໄດ້ທຸກຄົນ. ຫຼືຜູ້ໃດບໍ່ໄດ້ຢູ່ເມກາ ຢາກຊ່ວຍຄ່າເຂົ້າຄ່າຫຍັງກະມີແຕ່ຕິດຕໍ່ກົບເນາະ Facebook ທຸກຄົນ ເຂົ້າມາທັກມາໄດ້ວ່າ ດຽວກົບຊິສົ່ງຂໍ້ມູນໃຫ້. ບາຍບາຍທຸກຄົນ ເຈີກັນຄລິບໜ້າທຸກຄົນ.